ສະບາຍດີພໍ່ແມ່ພີ່ນ້ອງ ສຸດທ້າຍມື້ນີ້ ມື້ທີ່ເຮົາລໍຄອຍກໍມາເຖິງເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ມື້ທີ່ເຮົາຊິສະຫຼຸບເຂົ້າເຮົາ ມື້ທີ່ພວກເຮົາຊິຍິ້ມໄດ້. ເຮົາແບບດູແລໃສ່ໃຈມາຕະຫຼອດ 3 ເດືອນ 4 ເດືອນເນາະພີ່ນ້ອງເນາະ. ຄືວ່າຄຶກຄື້ນເນາະ. ມັນຄຶກຄື້ນຫຼາຍ ເບິ່ງຕິຜູ້ເປີດເພງເປີດຫຍັງເນາະພີ່ນ້ອງເນາະ ກ່ອນຊິພົ່ນເຂົ້າພົ່ນຫຍັງກັນເນາະ. ນີ້ຍອມໃຈ ຍອມໃຈກ່ອນ. ສະຫຼຸບເດ້ ພົ່ນເຂົ້າແລ້ວນີ້ສະຫຼຸບເດ້. ສະຫຼຸບອີກເນາະ. ຈັກໄດ້ເນາະ ຫຼາຍເລື່ອງຫຼາຍລົມ. ຜູ້ໃນແກງຢູ່ຈັກໜ່ອຍ. ຕິດ ຈະຕິດບໍ່ໄດ້ດອກ ບໍ່ເຄີຍຕິດ. ໄດ້ບັດນີ້ ຂ້ອຍຊິມາຢືນຢູ່ພີ້. ລຸຍເລີຍນະນີ້ ລຸຍເລີຍເນາະ. ຄົນມາຊ່ອຍມື້ນີ້ກໍຫຼາຍເນາະພີ່ນ້ອງ ປະມານ 10 ກວ່າຄົນ. ຮະ ຕົວນີ້ລະ. ຄຳສີເພິ່ນຊິຂຶ້ນຍັດ. ໂອ້ ຄຳສີມັນແຊງບໍ່ໄປດອກ. ເຮີ້ຍ ແວ່ນຕາເຫ່ຍລະ. ນີ້ ເລັ່ງແດ່ຕິ ເລັ່ງກ່ອນ. ເດ ເລັ່ງຂຶ້ນ. ໂອເຄ. ມີໝໍ້ໄຟກໍບໍ່ຢາກສະຕາດຢູ່ໄດ໋. ໄປເລີຍໜຶ່ງນີ້ຍັດຢູ່. ເຈົ້າເຮັດທາງໃດວ່າ ຢຽບທາງໃດວ່າມຶງ? ຮະ? ເບື້ອງນີ້ເນາະ. ຂໍຢຽບທາງຊ້າຍ. ເພາະວ່າຢ້ານເຫຼັກແກງຖືກຂາ. ໂອ້ຍ ປ່ຽນຜ້າຂອງໝໍ້ແຂວງດິ. ເອົາອີກ ເອົາເລີຍ. ໂອ້ ໂອ້ຍ ຈະບອກຂ້ອຍກໍວ່າຊິເອົາອີກຫ້ອມໜຶ່ງ ຕ້ອງແຮງກວ່ານີ້. ແຮງ ແຮງ. ມັນໄດ້ຢູ່ດອກ ມັນນັ້ນ ດັມເບວ ດິນດັມເບວເບິດມື້ເລ່ນ ເລ່ນດັມເບວອະ. ມັນແຮງລອຍໃດ໋. ເອົ້າ ຕິດໃຫ້ເບິ່ງ. ໂອ້ຍ ຕີກັບເລີຍ. ເຊົາໆ ສົງໄສ ຕີກັບ ສະຕາດໄວ້ດົນເລີຍ. ມັນໜັກເລີຍເດີ ລົດອັນນັ້ນ ລົດບໍ່ໄດ້ສະຕາດ. ຍ້ອນຊິສະຕາດເນາະ. ເນຍ ມັນເກາະເຊືອກຢູ່ໜ້ອຍເດ້. ເອົາ ເຂົາປະຈຳການເນາະ ເຂົາປະຈຳການ. ເອົາປະຈຳການ ດຽວເລັ່ງກ່ອນຕິ. ໂອ້ຍ ບົກໄປບັກຫຼາຍ ຫາກໄດ້ສອງສອບ. ຮະ? 19 ເຫຣອ? ໂອ້ 31 ບໍ່? 20 ປາຍ 20 ປາຍ. ໂອ້ ແຕ່ມັນຊິກິນເນາະ ເຟືອງຖົມຕາຍເດ້ເຮີ້ຍ. ບຸບເຟ ບຸບເຟ. ຄ່ອຍ ຄ່ອຍຖິ້ມ ຄ່ອຍຖິ້ມ ມັນຍັດບໍ່ທັນນະຫັ້ນ. ອ້າວ ໄດ້ສາມສອບແລ້ວເວີຍ ໂອ້. ຕັດພາບມາຕອນແລກເນາະພີ່ນ້ອງ. ເອີຍ ເອີຍ ເຂົາວ່າເກັບຄ່າໜ້າ ຂາຍເຂົ້າໄປ ໄດ້ 20 ເທົ່າໃດວະ 21 ສອບພີ່ນ້ອງເອີຍ 21 ສອບເຄິ່ງ ກັບໂຕເກົ່າ 27 ພໍດີເປັນ 48 ບໍ່ຮອດ 50 ສອບຊ້ຳເນາະພີ່ນ້ອງເນາະ. ເປັນ 10 ບາດ ເບິ່ງໄປຄູນມັນ 74,000 ມັນຊື້ໃນຜູ້ຊ່ວງເຮືອ 35 ໂອ້ ຫຼຸບຂະໜາດພີ່ນ້ອງເອີຍ ຄາດການວ່າຊິໄດ້ 50-60 ເນາະ 60 70 ສຸດທ້າຍກະບໍ່ໄດ້ ໄດ້ອັນນີ້ໜ້ອຍໜຶ່ງເນາະພີ່ນ້ອງ. ບາງປີແລ້ວໄດ້ ໄດ້ 40 ສີ່ສ່ວນເລີຍ. ເອີ ປີນີ້ໄດ້ກຳໄລແປດ ໄດ້ກຳໄລມາແປດສອບ. ແຕ່ວ່າປີກາຍໃສ່ຈັກສອບຄຸຍ? ປີກາຍໃສ່ຫ້າ ປີນີ້ໃສ່ຫົກ. ເອີ ໜ້າກໍເພີ່ມມາອີກໄດ໋ ໜ້າ. ເອີ ມັນເສຍຫາຍນຳແບບນ້ຳງົວກິນນຳ ແລ້ວກໍເສຍຫາຍນຳເຂົ້າບໍ່ສຸກນຳ. ເປັນນ້ຳພັນເຂົ້າແດ່ນະ ແລ້ວກໍຈັກແມ່ນອີ່ຫຍັງແຫຼະ ມັນລົງ ມັນເຂົ້າລີບຫຼາຍ. ອ່ະ 20 ສອບ ເຮົາກໍຊິຂົນໃສ່ລົດເອົາຖ້ຽວດຽວເລີຍເນາະພີ່ນ້ອງ ເມືອເຮືອນ. ພໍດີໄດ້ 48 ສອບເນາະພີ່ນ້ອງ. ໂອ້ ອັນນີ້ໄດ້ແຕ່ຖ້ຽວໜຶ່ງ ຍາມໃດທ່ຽວກໍທ່ຽວບໍ່ເຕັມລົດ. ພໍດີແຫຼະ ຢ້ານໝູ່ເຈົ້າເມື່ອຍ. ລ້ຽງກ່ອນ ລ້ຽງກ່ອນ ໃຫ້ເຂົາລ້ຽງກ່ອນ. ລ້ຽງຂຶ້ນເທິງພີ້ ອັນ ຂຶ້ນມາເທິງນ້ຳພີ້ກໍໄດ້. ເອີ ຫັດຂຶ້ນເຄາະຢູ່ ຢ້ານບໍ່ຂຶ້ນເດີ ຈະໄປສຸກນຳກັນ. ຂ້ອຍກໍໄມ້ສູງຕົວນະ ຕົວພຸ້ນນັ້ນແຫຼະ. ເອີ ມັນຢູ່ນີ້ແຫຼະ ແບບລົດມັນຊິຂວັດ. ດຽວໄວ້ແລ້ວເດີ ໂອ້ຍ ໄດ້ຢູ່ບໍ່ສອງຕົນ ກໍຊິໄດ້ຢູ່ດອກສອງຕົນເນາະ. ຄັນບາງອັນກໍເບິດເທົ່ານີ້ເລີຍເດີພີ່ນ້ອງ. ຊິໄດ້ຢູ່ສອງຕົນ. ບາງອັນນະ ສອງຕົນກະປະມານ 10 ລ້ານ. 10 ລ້ານກະໝື່ນກວ່າບາດ. ປິດກໍໄປ ເປີດກໍໄປ. ຄ່າປຸຍກະ 5-6 ພັນ ຄ່າບ້ານຄ່າຢາ ປຸຍລົງທຶນປະມານໝື່ນໜຶ່ງນະ ລົງທຶນຄ່ານ້ຳມົກນ້ຳມັນ. ຢ່າມັນເນາະພີ່ນ້ອງ ປີໜ້າຈະວ່າກັນໃໝ່ ປີໜ້າເຮັດໃຫ້ມັນຄັກໆກວ່ານີ້ເນາະ. ມັນກໍກິນບິດໂລດ. ປີໜ້າເຮັດໃຫ້ມັນຄັກໆກວ່ານີ້ພີ່ນ້ອງ. ປີນີ້ຖືວ່າຜິດພາດແລ້ວ. ເຮັດງານດີໆ ເປັນຫຍັງ? ເອົາງານເປັນຫຍັງ? ຜູ້ແຊງນີ້ມັນຍໍຄົນດຽວບໍ່ໄດ້ ຈະບ້າບໍ່? ໄປ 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 ລະອຽດຊິລະເບີດໝົດລະ. ລະອຽດ ລະອຽດ ເວົ້າບໍ່ແຮງ. ໄປພີ່ນ້ອງເອີຍ ຫຼັງຈາກທີ່ຮຽບຮ້ອຍສຳເລັດພາລະກິດ ກະຊິຂົນເຂົ້າເມືອໄວ້ຢູ່ບ້ານເນາະ ເອົາລົດໄຖເມືອໄວ້ຢູ່ບ້ານ ແລ້ວກະຊິໄລ່ເລືອດໄລ່ລົມຈັກແກັດໜຶ່ງ ພໍມີເຫື່ອມີແຮງທຸກຄົນເອີຍ. ຕອນນີ້ເວລາປະມານ 3 ໂມງທຸກຄົນ. ໄປ ໄປກ່ອນ ໄປທາງຂີ່ລົດໄຖນຳເຂົາກໍໄດ້. ເອີ ໄປ. ມື້ໃດຮັບງານຕໍ່ນີ້? ມື້ໃດຮັບງານໄປປັ່ນເຂົ້າໃຫ້ເຂົາອີກ? ມື້ອື່ນບໍ່? ມື້ອື່ນໄປພົນໃສມື້ອື່ນ? ບ່ອນເກົ່າເຮົາບໍ່ວະ? ໂອ້ ສະຫວ່າງໃຈເນາະ ແລ້ວໄຮ່ແລ້ວນາແລ້ວກໍໄດ້ ມີແຮງແລ້ວພີ່ນ້ອງເອີຍ. ປົກກະຕິກໍຄຶດຢູ່ ຢ້ານຝົນຕົກຮຳເຂົ້າ. ຂະນະກັນ ເຂົາເບົາອາກ້ອຍ ເບົາເອ ຂັບລົດໄຖມາ. ໄປ ຂຶ້ນບໍ່ ຂຶ້ນບໍ່? ເອົາດີໆໄດ໋ ເອົາດີໆໄດ໋ ດອນ ໃຫ້ມັນຂຶ້ນໄດ໋ ຂຶ້ນບໍ່? ໂອ້ ເກືອບບໍ່ຂຶ້ນພີ່ນ້ອງ. ໂອ້ ລອດເສີຍ. ຖ້າລົດໄຖຄັນນັ້ນກ່ອນ ຈັກຊິຂຶ້ນຫຼືບໍ່. ໃຫ້ບ່າວດອນເອົາລົດຄັນນັ້ນຂຶ້ນເນາະ. ຍັງຖ້າຄັນນີ້ ຖ້າຍູ້ລົດຄັນນີ້ກ່ອນ. ຄັນນີ້ຂົນເຂົ້າມາ 21 ສອບ. ຂຶ້ນບໍ່ນໍ? ໂອ້ຍ ມາແຕ່ສາມຄົນໜຶ່ງ ຊິຂຶ້ນບໍ່ນີ້? ຄ່ອຍໆ ເອງ ຄ່ອຍໆ. ເມື່ອກີ້ຮອຍຕີນລົດພົນເມື່ອກີ້ມັນປັ່ນຊະນີ້ ເກືອບບໍ່ຂຶ້ນ. ທັງ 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 ລົງໄປຢູ່ແມ່. ຢູ່ ຢູ່ ຢູ່. ຢູ່ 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 ຢູ່. ໂອ້ ຂຶ້ນເສີຍເນາະ. ລົດພົນເກືອບບໍ່ຂຶ້ນເມື່ອກີ້ນີ້. ເອີ ທາງໜ້າມັນເບົາເດ້. ຮອດເຮືອນຮອດຊານແລ້ວເດີພໍ່ແມ່ພີ່ນ້ອງ. ເອົາ. ອົາລົດເຂົ້າຊອງ ເອົາລົດເຂົ້າຊອງ ເຂົ້າໄດ້ເລີຍ ຂີ່ເຂົ້າໄປເລີຍລົດ. ຂີ່ເຂົ້າໄປຄືເຂົ້າໄປຕອນນັ້ນແຫຼະ. ສຳເລັດເສັດສິ້ນໄຮ່ນາຕາກ້າປີນີ້. ໂອ້ ໂຊເຟີລົດໄຖອັນນີ້ກໍແນ່ນອນຂະໜາດເວີຍ ເຂົ້າໂຄ້ງເຂົ້າຫຍັງນີ້ລຽບຮ້ອຍແລ້ວນະນີ້. ຂຶ້ນບໍ່ຢູ່ເບື້ອງ ຂຶ້ນສຸກບໍ່? ບໍ່ໄດ້ສຸກຈ້ະ. ມັນໜັກທາງໜ້າເດ້ລົດມັນ ລົດພົ້ນ ລົດທີ່ມັນອັນນັ້ນແນ່ ຫັ້ນບໍ່ໄດ້ສຸກຄືກັນ ແຕ່ວ່າມັນແບບມັນບືນຢູ່. ຂ້ອຍຢ້ານມັນບໍ່ຂຶ້ນ ເພາະປານນັ້ນ ຂອງຢາ ຂ້ອຍຕົກໃຈຢູ່. ຕົກໃຈກໍບໍ່ຢ້ານດອກ ບໍ່ໃຫ້ມັນໄຫຼດອກ. ຢ້ານມັນໄຫຼຄືນຕິ. ໄປເອົາລົງ ເອົາລົງ. ໄປ ເອົາລົງ. ຄັກໆໆ. ໄປເປີດປະຕູນະ. ມັນເວົ້າກັນວ່າ 80 90 70 80 ໄດ້. ເອົ້າ ຜູ້ໃດມາຖ່າຍກໍພໍໄດ້ເອົາເນາະ. ກໍແມ່ນໄດ໋ ກໍເບິ່ງຄືມັນງາມໄດ໋ເນາະ. ເຂົ້າງາມອີ່ຫຼີເຂົ້າ ແຕ່ວ່າຄືວ່າມັນງາມແຕ່ຕົ້ນມັນເນາະ ແຕ່ວ່າຮວງມັນນ້ອຍ ຮວງມັນສັ້ນເນາະ ມັນບໍ່ດົກ. ຮວງມັນແບບມັນບໍ່ໄດ້ເລີຍ ມີແຕ່ວ່າປ່ຽນພັນໃໝ່ເນາະ. ປີໜ້າປ່ຽນພັນເຂົ້າ ລອງໃສ່ເຂົ້າເຕ້ຍເບິ່ງປີໜ້າ. ບໍ່ ເອົາເຂົ້າແລງຄືກັນ ແຕ່ວ່າເອົາພັນໃໝ່ ເອົາຫາທີ່ມັນແບບດີໆກວ່ານີ້. ອັນນີ້ນະ ງາມແຕ່ລຳຕົ້ນ. ໄປໄດ້ໄໝ ເຂົ້າໄປອັນນັ້ນນະ. ລິງລິງ ສະບາຍດີ. ໃສ່ເອື້ອຍເຈົ້າເດ້ ເອເປັນລິນ ແບກເຂົ້າໄວ້ ແບກເຂົ້າໄດ້ບໍ່? ມາ ຂ້ອຍເຊັດນີ້ ມາ ມາ. ບໍ່ ເອົາມາບໍ່? ເອົາລົງບໍ່ຫຼາຍດອກ 10 ສອບ 20 ສອບ 21 ເນາະ ໄດ້ 21 ເຄິ່ງ. ສອງຄົນບໍ່? ຄົນດຽວກໍໄດ້ນະ. ຄົນດຽວກໍໄດ້. ເບິ່ງ ຂ້ອຍຊິຂຶ້ນໄປເອງມາ. ມາ ຂຶ້ນເອງ. ເອົາລະ ມັນອັນນີ້ແຫ້ງນະ. ເອີ ຮອດເຮືອນຮອດຊານລຽບຮ້ອຍ. ຈົບລະດູການຂອງການທຳນາປີ ພີ່ນ້ອງ. ໄດ້ 40 ປາຍສອບເນາະ ບໍ່ໄດ້ 50 ຊ້ຳ ພີ່ນ້ອງເອີຍ. ເອົາ ຖືວ່າໂອເຄເນາະ. ຢ່າມັນ ປີໜ້າຈັ່ງວ່າກັນໃໝ່ ພີ່ນ້ອງເອີຍ. ລິງລິງ ສະບາຍດີປ້າລຸງ. ສະບາຍດີປ້າລຸງ. ໂອ້ ດຽວວັນນັ້ນຈຶ່ງຊິມ້ຽນໃຫ້ມັນງາມໆກວ່ານີ້. ຫຼືວ່າຂາຍເລີຍບໍ່? ຖືກຫັ້ນແຫຼະ ເພາະມັນບໍ່ທັນໄດ້ມີໃຜແລ້ວເດ້ນີ້. ຄັນຄົນແລ້ວຫຼາຍແຮງຊິຖືກລົງກວ່າເກົ່າອີກ ຄິດວ່າມັນໜ້າແຊງ. ຈະມີແຕ່ພຸ້ນແຫຼະ ອີກສອງສາມມື້ຈັ່ງພິຈາລະນາເນາະພີ່ນ້ອງ ວ່າຊິຂາຍຫຼືວ່າຊິໃດ. ຊິຂາຍນຳຫັ້ນນະພີ່ນ້ອງ ຊິຂາຍນຳເນາະ ພໍໄດ້ເອົາເງິນມາໝູນເນາະພີ່ນ້ອງ. ລົງທຶນໄປນີ້ພໍດີເບິດ ແຕ່ຝຸ່ນກໍຫົກສອບກັບຫ້າຫົກພັນແຫຼະເນາະ ໄດ້ໃຊ້ 31,000 ຊະທຶນເນາະ. ອັນນີ້ເຮົາຂາຍນີ້ຊິເຮັດໄດ້ບໍ່ ສອງຕົນ ເຂົ້າໂລ 5,000 ສົມມຸດວ່າໂລ 5,000 ກໍສອງຕົນກໍ 10 ລ້ານ ກໍໄດ້ໝື່ນກວ່າບາດ ໄດ້ 10 ລ້ານ ກໍໄດ້ກຳໄລເລັກໆນ້ອຍໆ ພີ່ນ້ອງ. ເອົາເຫື່ອຂາຍແຫ້ງ ໄດ້ພໍໄດ້ກິນນີ້ແຫຼະພີ່ນ້ອງເອີຍ. ຢ່າມັນ ປີໜ້າວ່າກັນໃໝ່ເນາະ. ບໍ່ຄືນາແຊງພີ່ນ້ອງເອີຍ ນາແຊງຫັ້ນໄດ້ແນ່ ນາປີນີ້ ໂອ້ ບໍ່ຢາກຫວັງກັບມັນປານໃດ ແຕ່ປີໜ້າຈັ່ງວ່າກັນໃໝ່. ໄປພີ່ນ້ອງ ມາດອນຊິປິດຄລິບໄວ້ພຽງເທົ່ານີ້ເນາະ ພໍ້ກັນ EP ໜ້າພີ່ນ້ອງ.